ສະບາຍດີພໍ່ແມ່ພີ່ນ້ອງ ສະບາຍດີອ້າຍເອື້ອຍ ສະບາຍດີເບິດທຸກທ່ານທຸກຄົນເດີ. ມື້ນີ້ກໍມາພໍ້ກັບຄລິບບຸນເພັງ ພໍ່ບຸນເພັງຄືເກົ່າ. ດຽວ ໄປຊ້າຍໜ້ອຍໜຶ່ງ. ໂອເຄ ຊື້ເລີຍ. ຢຸດ ໄປໜ້າໜ້ອຍໜຶ່ງ. ໂອເຄ. ມື້ນີ້ກໍແມ່ນວັນພຸດ ວັນທີ 20. ຄັນເປັນເດືອນລາວນີ້ແມ່ນແຮມ 5 ຄ່ຳ ເດືອນ 12 ປີມະໂລງ 2567 ເດີ. ພະຈິກ 2024. ຕອນນີ້ກໍເປັນເວລາ 12 ໂມງ 34 ນາທີ ຕອນສວຍຢູ່ນະຄອນຫຼວງວຽງຈັນ ປະເທດລາວເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍຢູ່ນາໂພນແກ້ວຄືເກົ່າ. ອັດປະຕູກ່ອນ. ຊິພາພໍ່ບຸນເພັງກັບນ້ອງນ້ຳປິວ ຊິພາພໍ່ແມ່ໄປແກ່ປາ ແກ່ປາມາໃສ່ໜອງໄວ້ເນາະ ໜອງຢູ່ໃນສວນ ເພາະວ່າປາໄວ້ນອກກໍນ້ຳຂອດເບິດແຫຼະ. ນ້ຳຂອດເບິດ ແລ້ວກໍນົກກິນແດ່ ແລ້ວກໍຜູ້ຄົນເພື່ອນບ້ານນີ້ແຫຼະ ເພິ່ນກໍເອົາໄປ. ກິນໄປຂາຍ. ອັນນີ້ຄືເຂົ້າ ທ່ານໄດ້ປັ່ນ ນັດລົດປັ່ນມື້ນີ້ແຫຼະ. ໂອເຄ ໄປ. ແຖວນີ້ກ່ອນ. ມີສີ່ຊະນິດເດີເຂົ້ານີ້ ນີ້ຄືເຂົ້າ ກຂ ເນາະ ເຂົ້າໜຽວ ອັນນັ້ນກໍຄືເຂົ້າໜຽວດຳ. ກອງຕົວນັ້ນກໍຄືເຂົ້າປະສົມເນາະ ຄືເຂົ້າປົນ ອັນນີ້ກໍຄືເຂົ້າໄລສ໌ເບີຣີ ສີ່ສາຍພັນ. ເອົາ ເບິ່ງດູເຂົ້າເປັນຈັ່ງໃດ. ອັນນີ້ເຂົ້າ ກຂ ແມ່ນ. ພໍຊິຖອກອີ່ຫຍັງ ເຂົາເຈົ້າມາປັ່ນກໍໄດ້ ຍາກອີກ. ຍາກຫວາ? ອັນນີ້ດີກວ່າຫວາ? ເຂົ້າເຮົາຕັດອັນນັ້ນ ຢອດເອົານຳຫຍ້າເນາະ ພໍ່ແມ່ພີ່ນ້ອງ ກ່ຽວເອົາແຕ່ຮວກກໍເລີຍບໍ່ໄດ້ມັດ ນັ້ນເຂົ້າບໍ່ແຫ້ງກໍຕາກໄວ້ ເຂົ້າ ກຂ. ຄອກກົບ ແຕ່ບໍ່ມີກົບດອກ ກໍຊິມີຢູ່ ຫ້າໂຕ 10 ໂຕນີ້ແຫຼະ ປົ່ນຢູ່ໃນຫັ້ນ ຫຼົງເຫຼືອ. ນີ້ອ້າຍແກ້ ລາວຢູ່ສວນຜູ້ດຽວ ຢູ່ນີ້ ຢູ່ສອງຈຸດ ຢູ່ນັ້ນຈຸດ ມີສາມກະຕຸກນັ້ນ. ຈຸດໃດກ່ອນ? ບໍ່ ຕົວນີ້ນ້ຳໄປ ບັດນີ້ໂຕນັ້ນນ້ຳຂາດນະ ມີນ້ຳໜ້ອຍໜຶ່ງ. ບໍ່ ຂ້ອຍສາມກະຕຸກ ມີສາມກະຕຸກ ສາມກະຕຸກ ປາເຕັມນັ້ນແຫຼະ. ເອີ ໂອເຄ ກັບຕົງນີ້ ກັບໂຕສົ້ນສຸດແມ່ນບໍ່? ສົ້ນສຸດເຮົາໄປຝັງ ມັນຈະຫາເອົາເອງ. ເອີ ມັນຈະມີບໍ່ມີ ເຮົາຝັງປາໄດ້ຢູ່ຈຸດນີ້. ເອີ ເອີ ສາມຕຸກ. ໂອເຄ ເອົາຟັງເບິ່ງພວກມັນໄຖມາເດີ ເອົາພວກມັນເຂົ້ານະ ຄັນເຂົ້າມາ ເຂົາຊິເຂົ້າມາດອກ ເຂົາຮູ້ຢູ່. ໄປອີກໜ້ອຍໜຶ່ງບໍ່? ມາແມ່ ຊິແກ່ຢູ່ນີ້ນະ ຊິແກ່ຢູ່ນີ້ເລີຍຫວາ? ແກ່ຢູ່ນີ້ມັນໄດ້ ແລ້ວເຮົາກໍໄປຖອກລົງຫັ້ນ. ໄດ້ໜ້ອຍໜຶ່ງເດີ ໄປແກ່ໃໝ່ກ່ອນ. ມີຫອຍ ມີປູ ປາຊິວ ອີ່ຫຍັງ. ເອົາມານີ້ກ່ອນ ນີ້ ໂຕໜຶ່ງນີ້. ຖ່າຍຄລິບຢູ່. ປາບໍ່ເອົາກໍໄດ້ດອກ ມັນບໍ່ເຕັ້ນບໍ່? ໄປຊັ້ນນະ ໄປເລີຍ. ເອົາແກ່ຕົວນີ້ໄປ. ຕັ້ງເຂົ້າໄປພຸ້ນ. ຢຽບຢູ່ນີ້ ຢຽບຢູ່ນີ້.